ກັບເຂົ້າມາໄລຍະນີ້ຈະນຳສະເໜີກ່ຽວກັບຂ່າວທ້ອງຖິ່ນ. ສຳລັບລາຍລະອຽດຂອງຂ່າວທ້ອງຖິ່ນພວກເຮົາໃນມື້ນີ້ມີດັ່ງນີ້. ພິທີໂຮມຊຸມນຸມປະກາດແປດບ້ານຂອງເມືອງໄຊຍະບູລີ ແຂວງໄຊຍະບູລີ ເປັນບ້ານພັດທະນາ ແລະ ເມືອງພົ້ນທຸກອອກຈາກຄວາມທຸກຍາກ ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 10 ເດືອນພະຈິກ ປີ 2014 ຢູ່ທີ່ເດີ່ນສະໜາມຫຼວງຂອງແຂວງ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົງສະຫວັນ ສິດທະວົງ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊຍະບູລີ, ມີທ່ານ ທອງວັນ ວິໄລເຮືອງ ຮອງຫົວໜ້າຄະນະພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂັ້ນສູນກາງ, ມີອຳນາດການປົກຄອງແຂວງ, ອຳນາດການປົກຄອງເມືອງ, ແຂກທີ່ຖືກເຊີນ ພ້ອມດ້ວຍມວນຊົນຊາວເມືອງໄຊຍະບູລີເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີອັນມີຄວາມໝາຍສຳຄັນ, ທ່ານ ບຸນຄົງ ພົງສະຫວັນ ຮອງເຈົ້າເມືອງໄຊຍະບູລີ ໄດ້ລາຍງານການຈັດຕັ້ງປະຕິບັດການສ້າງບ້ານພັດທະນາຂອງເມືອງໄຊຍະບູລີ ໂດຍຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຜົນສຳເລັດທີ່ຍາດມາໄດ້. ໂດຍປະຕິບັດຕາມຄຳສັ່ງແນະນຳເລກທີ 03/ກມສພ, ປະຕິບັດຕາມດຳລັດເລກທີ 309/ນຍ ວ່າດ້ວຍມາດຖານຄວາມທຸກຍາກ ແລະ ມາດຖານການສ້າງບ້ານພັດທະນາ ໄລຍະປີ 2012 ຫາປີ 2015. ຄະນະພັກອຳນາດການປົກຄອງເມືອງໄຊຍະບູລີ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈດັ່ງກ່າວ ໂດຍການຄົ້ນຄວ້າເຊື່ອມຊຶມ, ສ້າງເປັນແຜນງານໂຄງການ ແລະ ເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນບັນດາເຜົ່າ ເພື່ອພ້ອມກັນຈັດຕັ້ງປະຕິບັດ ໂດຍເລີ່ມຈາກບຸກຄົນ, ຄອບຄົວ, ຂະແໜງການຕ່າງໆຂອງເມືອງ ແລະ ບ້ານ, ອີງໃສ່ 10 ມາດຖານການສ້າງຄອບຄົວພັດທະນາ ແລະ 19 ມາດຖານສ້າງບ້ານພັດທະນາ, ສາມາດຮັບຮອງແປດບ້ານເປັນບ້ານພັດທະນາ, ເຊິ່ງປະກອບມີ ບ້ານນາຕາກ, ບ້ານສວນ, ບ້ານນາຍາວ, ບ້ານນາໄຮ, ບ້ານນາຕໍນ້ອຍ, ບ້ານວັງຂາມ, ບ້ານລ່ອງປໍ ແລະ ບ້ານໃຫຍ່ໂພນໄຊ. ໃນແປດບ້ານດັ່ງກ່າວມີ 247 ໜ່ວຍຄຸ້ມຄອງພົນລະເມືອງ, ມີ 2,785 ຄອບຄົວ, ມີພົນລະເມືອງ 14,345 ຄົນ, ຍິງ 7,028 ຄົນ, ມີແປດເຜົ່າ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດນາ, ປູກຝັງ, ລ້ຽງສັດ, ຕິດພັນກັບຫັດຖະກຳຕ່ຳແຜ່ນ, ຈັກສານ ແລະ ການບໍລິການຄ້າຂາຍ. ພາຍໃນແປດບ້ານມີເນື້ອທີ່ນາ 1,899 ເຮັກຕາ. ສົກປີ 2013 ຫາປີ 2014 ມີເນື້ອທີ່ນາແຊງ 88.49 ເຮັກຕາ, ເນື້ອທີ່ປູກສາລີ 413.90 ເຮັກຕາ, ໝາກເດືອຍ 36.64 ເຮັກຕາ, ມີສັດລ້ຽງທັງໝົດ 806,511 ໂຕ, ມີໜອງປາ 312 ໜອງ, ປ່ອຍປາແລ້ວຈຳນວນ 659,098 ໂຕ, ສະເລ່ຍລາຍຮັບໄດ້ 1,375 ໂດລາຕໍ່ຄົນຕໍ່ປີ. ຕໍ່ກັບການພັດທະນາພື້ນຖານໂຄງລ່າງຂອງບ້ານ, ເຫັນວ່າແປດບ້ານມີເສັ້ນທາງປູຢາງທ່ຽວໄດ້ສອງລະດູ ແລະ ປະຊາຊົນໄດ້ຊົມໃຊ້ໄຟຟ້າຖາວອນ 100%, ໄດ້ເຂົ້າເຖິງການບໍລິການດ້ານການສື່ສານ, ການທະນາຄານ ແລະ ການສ້າງຕັ້ງກອງທຶນພັດທະນາ, ມີທຶນໝູນວຽນຫຼາຍກວ່າ 1,289 ລ້ານກີບ. ໃນພິທີ ທ່ານ ກອງແກ້ວ ວົງປະເສີດ ຫົວໜ້າຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂັ້ນສູນກາງ ໄດ້ຜ່ານຂໍ້ຕົກລົງຂອງນາຍົກລັດຖະມົນຕີວ່າດ້ວຍການປະກາດເມືອງໄຊຍະບູລີເປັນເມືອງຫຼຸດພົ້ນອອກຈາກຄວາມທຸກຍາກ. ຈາກນັ້ນ ທ່ານຮອງຫົວໜ້າຄະນະພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂັ້ນສູນກາງ ແລະ ທ່ານເຈົ້າແຂວງໄຊຍະບູລີ ພ້ອມດ້ວຍການນຳຂັ້ນສູນກາງ, ຂັ້ນແຂວງ ໄດ້ຮ່ວມກັນມອບໃບຢັ້ງຢືນເມືອງພົ້ນທຸກ, ໃບຢັ້ງຢືນບ້ານພັດທະນາໃຫ້ແປດບ້ານ, ພ້ອມທັງລັ່ນຄ້ອງເກົ້າບາດ, ຕັດແຖບພາບ, ປ່ອຍໝາກປຸມເປົ້າ ເພື່ອເປີດພິທີຢ່າງເປັນທາງການ. ຊົມການສະແດງສິລະປະວັນນະຄະດີ ແລະ ຂະບວນແຫ່ຂອງກ້ອນກຳລັງຈາກແຕ່ລະບ້ານ ເພື່ອຊົມເຊີຍຜົນສຳເລັດທີ່ປະຊາຊົນບັນດາເຜົ່າຊາວເມືອງໄຊຍະບູລີຍາດມາໄດ້. ເວົ້າສະເພາະແມ່ນປະຊາຊົນແປດບ້ານທີ່ໄດ້ຮັບຮອງເປັນບ້ານພັດທະນາ. ນອກຈາກນັ້ນ, ການນຳຂອງແຂວງ, ເມືອງ ພ້ອມດ້ວຍຄະນະ ໄດ້ໄປຮ່ວມເປີດປ້າຍບ້ານພັດທະນາຢູ່ບ້ານນາໄຮ, ບ້ານວັງຂາມຕື່ມອີກ.